ໃນຕອນເຊົ້າຂອງວັນທີ 24 ເມສາ 2025 ຢູ່ທີ່ສູນພັດທະນາຄູສີທະນະໄຊ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 7 ຮາກຖານແມ່ຍິງພະແນກສຶກສາທິການ ແລະ ກິລາແຂວງ ໂດຍພາຍໃຕ້ການເປັນປະທານຂອງສະຫາຍນາງ ທົງສະກຸນ ແກ້ວດວງເດດ ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານຮາກຖານແມ່ຍິງພະແນກສຶກສາທິການ ແລະ ກິລາແຂວງ, ເປັນກຽດເຂົ້າຮ່ວມຂອງສະຫາຍນາງ ຄຳໃບ ບໍລິວັນ ຮອງປະທານສະຫະພັນແມ່ຍິງແຂວງ, ສະຫາຍ ດາວເຮືອງ ກອງສົມບັດ ຄະນະພະແນກສຶກສາທິການ ແລະ ກິລາ, ມີແຂກຖືກເຊີນ ພ້ອມດ້ວຍສະມາຊິກແມ່ຍິງຮາກຖານເຂົ້າຮ່ວມ. ສະຫາຍນາງ ພອນທິບ ປັນຍານຸວົງ ຮອງປະທານຮາກຖານແມ່ຍິງພະແນກສຶກສາທິການ ແລະ ກິລາແຂວງ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກວ່າ ແມ່ຍິງຮາກຖານພະແນກສຶກສາທິການ ແລະ ກິລາແຂວງ ເປັນຮາກຖານໜຶ່ງທີ່ກວ້າງຂວາງ ເຮັດໜ້າທີ່ໃນການເຄື່ອນໄຫວພາຍໃຕ້ການນຳພາຊີ້ນຳຂອງສະຫະພັນແມ່ຍິງແຂວງ. ຄະນະພັກຮາກຖານກໍຄື ຄະນະພະແນກສຶກສາທິການ ແລະ ກິລາແຂວງ ເຊິ່ງປະກອບມີຫົກໜ່ວຍທີ່ຂຶ້ນກັບຮາກຖານ, ມີແມ່ຍິງທັງໝົດ 1,073 ຄົນ, ເປັນສະມາຊິກແມ່ຍິງ 729 ຄົນ, ສະມາຊິກທີ່ເປັນພະນັກງານ 135 ຄົນ, ສະມາຊິກທີ່ເປັນນັກຮຽນ 584 ຄົນ, ໄດ້ຮັບໃບຢັ້ງຢືນໜ່ວຍ ແລະ ຮາກຖານ 3 ດີ 4 ປີຊ້ອນ, ໄດ້ຮັບຫຼຽນໄຊແຮງງານຊັ້ນສອງ 10 ສະຫາຍ, ຫຼຽນໄຊແຮງງານຊັ້ນສາມ ສາມສະຫາຍ, ຫຼຽນກາຈາກລັດຖະບານ ສາມສະຫາຍ, ໃບຍ້ອງຍໍຈາກລັດຖະບານ 21 ສະຫາຍ, ໃບຍ້ອງຍໍຈາກຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ 135 ສະຫາຍ, ໃບຍ້ອງຍໍຈາກລັດຖະມົນຕີກະຊວງສຶກສາທິການ ແລະ ກິລາ 80 ສະຫາຍ, ໃບຍ້ອງຍໍຈາກເຈົ້າແຂວງບໍລິຄຳໄຊ 80 ສະຫາຍ, ໃບຍ້ອງຍໍຈາກສະຫະພັນແມ່ຍິງແຂວງ 80 ສະຫາຍ, ໃບຍ້ອງຍໍຈາກສະຫະພັນກຳມະບານແຂວງ 80 ສະຫາຍ, ໃບຍ້ອງຍໍຈາກພະແນກສຶກສາທິການ ແລະ ກິລາແຂວງ 80 ສະຫາຍ. ໄດ້ລົງປະຊາມະຕິເປັນເອກະພາບກັນ ຮັບຮອງເອົາບັນດາເນື້ອໃນບົດລາຍງານການເມືອງທັງສອງພາກ ແລະ ບົດສຳຫຼວດການນຳພາຂອງຄະນະຮາກຖານ, ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນ, ຕີລາຄາດ້ານດີດ້ານອ່ອນ, ຂໍ້ຄົງຄ້າງ, ສາເຫດ ແລະ ບົດຮຽນການນຳພາຊີ້ນຳໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 4 ປີຜ່ານມາ ແລະ ໄດ້ເອກະພາບກັນຮັບຮອງເອົາທິດທາງແຜນການນຳພາໄລຍະ 5 ປີຕໍ່ໜ້າ, ນັບແຕ່ປີ 2025 ຫາປີ 2029. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະຮາກຖານຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງເຈັດສະຫາຍ ແລະ ເລືອກເອົາຫ້າສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາປະທານ, ຮອງປະທານ ແລະ ຜູ້ກວດກາດັ່ງນີ້: ສະຫາຍນາງ ພິກສະຫວ່າງ ບົວສອນສີ ເປັນປະທານຮາກຖານ, ສະຫາຍນາງ ແສງດາລາ ເພັດຈຳພອນ ເປັນຮອງປະທານ, ສະຫາຍນາງ ສຸກສັນ ໄພວັນຄຳ ເປັນຜູ້ກວດກາ, ສະຫາຍນາງ ຕອງ ມະນີຄຳ ເປັນຄະນະ, ສະຫາຍນາງ ແສງເດືອນ ໄຊຍະລາດ ເປັນຄະນະ.